ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການຫວນຄືນເຖິງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 13 ເຖິງວັນທີ 15 ມັງກອນ 2021, ກອງປະຊຸມໃຫຍ່ໄດ້ຮັບຮອງເອົາການເພີ່ມເຕີມບົດຮຽນສີ່ປະການ ທີ່ຖອດຖອນໄດ້ຈາກພຶດຕິກຳແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ກໍຄືພຶດຕິກຳຕົວຈິງໃນການນຳພາຂອງພັກເຮົາໃນຫຼາຍສິບປີທີ່ຜ່ານມາ. ລາຍລະອຽດເຊີນທ່ານຜູ້ຊົມຕິດຕາມຊົມ. ກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນໃນວັນທີ 13 ຫາ 15 ມັງກອນ 2021. ກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນກອງປະຊຸມແຫ່ງການສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ເຊິ່ງໄດ້ດຳເນີນພາຍໃຕ້ຄ້າຍວັນຍົກສູງຄວາມສາມາດນຳພາຂອງພັກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນໃນຊາດ, ຮັບປະກັນສະຖຽນລະພາບດ້ານການເມືອງຢ່າງໜັກແໜ້ນ, ຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນການພັດທະນາເສດຖະກິດສັງຄົມໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ສືບຕໍ່ນຳປະເທດຊາດພົ້ນຈາກສະຖານະດ້ອຍພັດທະນາ ແລະ ກ້າວເດີນສູ່ຈຸດໝາຍສັງຄົມນິຍົມ. ສະນັ້ນ, ເພື່ອເຮັດໃຫ້ການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງນີ້ປາກົດຜົນເປັນຈິງ, ມີຄວາມຈຳເປັນຕ້ອງກຳແໜ້ນບາງເນື້ອໃນຈິດໃຈສຳຄັນ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ຮັບຮອງເອົາຢ່າງເປັນເອກະສັນລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 10 ໄດ້ຕີລາຄາຄາດໝາຍແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ໃນ 5 ປີຜ່ານມາ, ຜົນງານອັນພົ້ນເດັ່ນຮອບດ້ານ, ບົນຈິດໃຈສ້າງການຫັນປ່ຽນໃໝ່. ກອງປະຊຸມໃຫຍ່ໄດ້ຮັບຮອງເອົາການເພີ່ມເຕີມບົດຮຽນສີ່ປະການທີ່ຖອດຖອນໄດ້ຈາກພຶດຕິກຳແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ກໍຄືພຶດຕິກຳຕົວຈິງໃນການນຳພາຂອງພັກເຮົາໃນຫຼາຍສິບປີຜ່ານມາ, ເພື່ອບົດຮຽນ ແລະ ເປັນບ່ອນອີງທີ່ສຳຄັນໃນການປັບປຸງການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກໃນຕໍ່ໜ້າດັ່ງນີ້. ໃນການຍົກລະດັບຄວາມສາມາດ ແລະ ຄຸນນະພາບການນຳພາຂອງພັກ ມີຄວາມຈຳເປັນຕ້ອງຮັບປະກັນການກຳນົດເນື້ອໃນໜ້າທີ່ການເມືອງໃຫ້ຖືກຕ້ອງແທດຕົວຈິງ ແລະ ມີຄວາມເປັນໄປໄດ້ໃນທາງປະຕິບັດ, ຄຽງຄູ່ກັບການແກ້ໄຂບັນຫາດ້ານການຈັດຕັ້ງ, ການຈັດວາງບຸກຄະລາກອນ, ແບບແຜນການນຳພາຊີ້ນຳ ແລະ ການຄຸ້ມຄອງດ້ານລະບຽບວິໄນ. ການພັດທະນາເສດຖະກິດຂອງຊາດຕ້ອງມີການສົມທົບແໜ້ນລະຫວ່າງການຂະຫຍາຍພື້ນຖານການບໍລິການຂະໜາດໃຫຍ່ຢ່າງມີຈຸດສຸມ, ສ້າງເປັນຂະແໜງການ ແລະ ຜະລິດຕະພັນປາຍແຫຼມ ກັບການພົບປະກັນໃຫ້ຊາວຊົນນະ, ຮັບປະກັນການພັດທະນາຊັບພະຍາກອນ ທັງສະໜອງຄວາມຕ້ອງການ, ທັງສ້າງເປັນກຳລັງຂັບເຄື່ອນໃຫ້ແກ່ການພັດທະນາດ້ານເສດຖະກິດສັງຄົມ ແລະ ການປົກປ້ອງເສີມຂະຫຍາຍສິດຜົນປະໂຫຍດຂອງພົນລະເມືອງ, ຄຸນຄ່າຄວາມເປັນມະນຸດ ແລະ ຄວາມສີວິໄລດ້ານຈິດໃຈຂອງຄົນລາວ. ຜັນຂະຫຍາຍ ແລະ ຈັດຕັ້ງປະຕິບັດບັນດາມະຕິຄຳສັ່ງຂອງພັກ ແລະ ແຜນການ, ໂຄງການພັດທະນາຂອງລັດຢູ່ແຕ່ລະຂັ້ນ ຕ້ອງບົນພື້ນຖານການສົມທົບລະຫວ່າງຮັບປະກັນການຕົກລົງບັນຫາຕົວຈິງແບບໝູ່ຄະນະຢ່າງເຂັ້ມງວດ ກັບການເຊີດຊູບົດບາດນຳພາຊີ້ນຳບັນຊາຂອງຜູ້ເປັນຫົວໜ້າ. ບົນພື້ນຖານດັ່ງກ່າວ, ກອງປະຊຸມໃຫຍ່ໄດ້ກຳນົດທັດສະນະ ແລະ ຮັບຮອງເອົາແປດແຜນນະໂຍບາຍໃຫຍ່ ເພື່ອສູ້ຊົນຜັນຂະຫຍາຍ ແລະ ຈັດຕັ້ງປະຕິບັດສຳລັບ 5 ປີໃນຕໍ່ໜ້າ. ພ້ອມນັ້ນ, ສະແດງຄວາມເຫັນດີເຫັນພ້ອມ ແລະ ສະໜັບສະໜູນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 2021 ຫາ 2025 ເຊິ່ງແມ່ນແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ເປັນແຜນງານໂຄງການລະດັບຊາດ, ລວມທັງຂອບການລົງທຶນສຳລັບໂຄງການເຫຼົ່ານີ້. ໃນນັ້ນໄດ້ກຳນົດອອກເປັນຫ້າເປົ້າໝາຍໃຫຍ່ ເພື່ອສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 10 ປະກອບດ້ວຍກຳມະການສົມບູນ 71 ສະຫາຍ ແລະ ກຳມະການສຳຮອງ 10 ສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ. ກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ເປັນເອກະພາບເລືອກຕັ້ງກຳມະການກົມການເມືອງສູນກາງພັກປະກອບດ້ວຍ 13 ສະຫາຍ, ເລືອກເອົາກຳມະການຄະນະເລຂາທິການສູນກາງພັກຫ້າສະຫາຍ, ກອງປະຊຸມໄດ້ເປັນເອກະພາບຢ່າງສູງ ເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ພ້ອມນັ້ນກໍໄດ້ເລືອກເອົາສະຫາຍ ບຸນທອງ ຈິດມະນີ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ໃນກອງປະຊຸມໄດ້ເລືອກປະທານ, ບັນດາຮອງປະທານຄະນະກວດກາສູນກາງພັກ ປະກອບດ້ວຍຫົກສະຫາຍ, ໂດຍແມ່ນສະຫາຍ ຄຳພັນ ພົມມະທັດ ເປັນປະທານ.